ທ່ານຜູ້ຊົມທີ່ເຄົາລົບ, ໃນການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ດຳເນີນມາຈົນເຖິງມື້ນີ້ ວັນທີ 17 ມິຖຸນາ 2025 ເປັນມື້ທີ 7 ຕາມວາລະຂອງການດຳເນີນກອງປະຊຸມ, ເຊິ່ງໄດ້ມີການພິຈາລະນາຮ່າງກົດໝາຍວ່າດ້ວຍສັງຄົມສົງເຄາະ, ເຊິ່ງເປັນຮ່າງກົດໝາຍສະບັບທີ່ສ້າງຂຶ້ນໃໝ່ ປະກອບມີ 10 ພາກ, 8 ໝວດ, 62 ມາດຕາ, ໄດ້ມີການກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງ, ຕິດຕາມ, ກວດກາວຽກງານສັງຄົມສົງເຄາະ. ກອງປະຊຸມສະໄໝສາມັນເທື່ອທີ 9 ສະພາແຫ່ງຊາດຊຸດທີ 9 ດຳເນີນມາຮອດມື້ວັນທີ 17 ມິຖຸນາ 2025 ເຊິ່ງເປັນມື້ທີ 7 ໂດຍພາຍໃຕ້ການເປັນປະທານຂອງທ່ານ ຈະເລີນ ເຢຍເປົາເຮີ ຮອງປະທານສະພາແຫ່ງຊາດ. ຕາມວາລະຂອງກອງປະຊຸມເປັນການພິຈາລະນາບັນດາຮ່າງກົດໝາຍວ່າດ້ວຍສັງຄົມສົງເຄາະ ທີ່ເປັນກົດໝາຍສ້າງຂຶ້ນໃໝ່, ສະເໜີໂດຍທ່ານນາງ ແກ້ວ ຈັນທະວິໄຊ ຮອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ. ໂດຍທ່ານໄດ້ຍົກໃຫ້ເຫັນເຖິງຄວາມຈຳເປັນ, ຄວາມສຳຄັນ ແລະ ເຫດຜົນໃນການສ້າງກົດໝາຍສະບັບດັ່ງກ່າວນີ້, ແນໃສ່ຮັບປະກັນໃຫ້ເປົ້າໝາຍສັງຄົມສົງເຄາະໄດ້ຮັບການຊ່ວຍເຫຼືອ ແລະ ການບໍລິການ ເພື່ອແກ້ໄຂຊີວິດການເປັນຢູ່ທາງດ້ານວັດຖຸ ແລະ ສ້າງເງື່ອນໄຂການດຳລົງຊີວິດຂັ້ນພື້ນຖານຢ່າງທົ່ວເຖິງ, ເປັນທຳ, ສ້າງສັງຄົມສາມັກຄີ, ປອງດອງ, ຍຸຕິທຳ ແລະ ສີວິໄລ, ສາມາດເຊື່ອມໂຍງກັບພາກພື້ນ ແລະ ສາກົນ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມແຫ່ງຊາດ. ວຽກງານສັງຄົມສົງເຄາະເປັນໜຶ່ງໃນນະໂຍບາຍດ້ານມະນຸດສະທຳຂອງພັກ ແລະ ລັດ, ແມ່ນໜຶ່ງໃນສາມເສົາຄ້ຳໃນລະບົບສະຫວັດດີການສັງຄົມ ເຊັ່ນ ການປະກັນສຸຂະພາບ, ປະກັນສັງຄົມ ແລະ ສັງຄົມສົງເຄາະ, ເຊິ່ງໄດ້ມີການຈັດຕັ້ງປະຕິບັດນັບແຕ່ໄລຍະການປະຕິວັດຊາດປະຊາທິປະໄຕເປັນຕົ້ນມາ. ໂດຍເຮັດບົດບາດໃນການເບີກຈ່າຍວັດຖຸພັນໃຫ້ນັກຮົບ, ພະນັກງານ, ພະລາກອນ ແລະ ປະຊາຊົນບັນດາເຜົ່າທີ່ປະສົບຄວາມຫຍຸ້ງຍາກ ເປັນຕົ້ນ. ພາຍຫຼັງປະເທດຊາດໄດ້ຮັບການສະຖາປະນາໃນວັນທີ 2 ທັນວາ ປີ 1975 ເປັນຕົ້ນມາ, ການພັດທະນາທາງດ້ານເສດຖະກິດສັງຄົມໄດ້ກ້າວເຂົ້າສູ່ໄລຍະປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ໂດຍສະເພາະໄລຍະປະຕິບັດແນວທາງປ່ຽນແປງໃໝ່ຢ່າງຮອບດ້ານ, ມີຫຼັກການຂອງພັກ, ໂດຍມີການໄລ່ລຽງໄປຕາມກົນໄກເສດຖະກິດຕະຫຼາດ, ເຮັດໃຫ້ເສດຖະກິດຂະຫຍາຍຕົວຢ່າງຕໍ່ເນື່ອງ. ຢ່າງໃດກໍດີ, ບັນຫາສັງຄົມກໍມີທ່າອ່ຽງເພີ່ມຂຶ້ນ, ແບບແຜນວິທີການດຳລົງຊີວິດຂອງປະຊາຊົນມີການປ່ຽນແປງ, ອັນໄດ້ເຮັດໃຫ້ປະຊາຊົນຈຳນວນບໍ່ໜ້ອຍບໍ່ສາມາດປັບຕົວກັບການປ່ຽນແປງດັ່ງກ່າວ, ໂດຍສະເພາະຜູ້ທຸກຍາກ, ຜູ້ດ້ອຍໂອກາດ, ຊຶ່ງມີຄວາມຈຳເປັນທີ່ລັດຖະບານຕ້ອງໄດ້ດັດສົມລາຍໄດ້ຈາກໝາກຜົນຂອງການພັດທະນາ ເພື່ອກະຈາຍໄປຊ່ວຍເຫຼືອກຸ່ມຄົນເຫຼົ່ານັ້ນ. ໃຫ້ເຂົາເຈົ້າສາມາດປັບປຸງຊີວິດການເປັນຢູ່ຂອງຕົນໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ຈາກນັ້ນ, ທ່ານປະທານກອງປະຊຸມກໍໄດ້ເນັ້ນໃຫ້ສະມາຊິກສະພາແຫ່ງຊາດປະກອບຄຳຄິດເຫັນໃສ່ຮ່າງກົດໝາຍ, ເປັນຕົ້ນກໍແມ່ນມາດຕາ 2 ສັງຄົມສົງເຄາະ ແມ່ນການໃຫ້ບໍລິການຊ່ວຍເຫຼືອ, ການບໍລິການທາງດ້ານວັດຖຸ ແລະ ຈິດໃຈ ແລະ ການພັດທະນາ. ເປົ້າໝາຍສັງຄົມສົງເຄາະມີຄວາມປອງດອງ, ເໝາະສົມແລ້ວບໍ່? ມາດຕາ 9 ປະເພດສັງຄົມສົງເຄາະ, ມາດຕາ 22 ແລະ ອື່ນໆ, ຖ້າເຫັນວ່າມີຄວາມຈຳເປັນ ແລະ ສຳຄັນໃນການເພີ່ມ ຫຼື ຕັດຄຳສັບ. ຕໍ່ກັບການພິຈາລະນາຮ່າງກົດໝາຍວ່າດ້ວຍສັງຄົມສົງເຄາະ, ບັນດາທ່ານສະມາຊິກສະພາແຫ່ງຊາດໄດ້ໃຫ້ຄວາມສົນໃຈ ແລະ ປະກອບຄຳຄິດຄຳເຫັນ, ຄຳສະເໜີແນະຕໍ່ຄະນະຮັບຜິດຊອບສ້າງຮ່າງກົດໝາຍ ເພື່ອເຮັດໃຫ້ກົດໝາຍສະບັບນີ້ມີເນື້ອໃນຄົບຖ້ວນ, ຮັດກຸມ, ແທດເໝາະກັບສະພາບຕົວຈິງ ແລະ ສາມາດຮັບຮອງໄດ້ໃນກອງປະຊຸມຄັ້ງນີ້. ຂ້າພະເຈົ້າຂໍປະກອບຄຳເຫັນແລກປ່ຽນບາງເນື້ອໃນຄືແນວນີ້ເນາະ. ຄືມາດຕາທີ 1 ນີ້ ເອີ້ນວ່າ ອັນນີ້ກໍສະແດງອອກສອງຈິດໃຈແລ້ວເນາະ. ມາດຕາທີ 1 ນີ້ ເນື້ອໃນກໍເຫັນວ່າດີແລ້ວ, ແຕ່ວ່າຢາກປັບບ່ອນໜຶ່ງ, ບາງເທື່ອມັນຊິເປັນການຂຽນເຫຼືອເນາະ, ຢູ່ໃນແຖວທີ 1 ນີ້ ກ່ຽວກັບການຄຸ້ມຄອງນີ້ ບໍ່ຈຳເປັນຈະເວົ້າກໍໄດ້ເນາະ. ເຮົາເຮັດວ່າມາດຕະການຄຸ້ມຄອງ ຕິດຕາມກວດກາເລີຍເນາະ, ອາດຈະເປັນໄປໄດ້. ອັນມາດຕາທີ 1 ເນາະ. ມາດຕາທີ 2 ນີ້ ອັນນີ້ເປັນຫົວໃຈສຳຄັນເນາະ. ມາດຕາທີ 2 ມັນເວົ້າເຖິງນິຍາມເດ້ ສັງຄົມສົງເຄາະ. ຄັນນິຍາມແບບນີ້ນີ້ເນາະ, ສັງຄົມສົງເຄາະແມ່ນການໃຫ້ການຊ່ວຍເຫຼືອ, ແມ່ນເວົ້າໄດ້ແຕ່ຈິດໃຈດຽວ, ຄືຂ້າພະເຈົ້າເວົ້າເຖິງຫັ້ນ, ແມ່ນຜູ້ໃຫ້ສົງເຄາະເທົ່ານັ້ນ. ນິຍາມໂຕນີ້ຈະໄດ້ນິຍາມແຕ່ໂຕນັ້ນ, ມັນບໍ່ໄດ້ກວມເອົາສອງຈິດໃຈໃຫຍ່ນັ້ນເນາະ. ຈັ່ງຊັ້ນຂ້າພະເຈົ້າຢາກນິຍາມແນວນີ້ບໍເນາະ, ສັງຄົມສົງເຄາະແມ່ນສັງຄົມໃດ? ສັງຄົມສົງເຄາະແມ່ນສັງຄົມຜູ້ໃຫ້ການຊ່ວຍເຫຼືອ, ການບໍລິການທາງດ້ານວັດຖຸຈິດໃຈ ແລະ ພັດທະນາເປົ້າໝາຍສັງຄົມສົງເຄາະ ເປັນຕົ້ນ ດ້ານບໍລິໂພກ, ທີ່ຢູ່ອາໄສ, ການແພດ, ການສຶກສາ, ຝຶກອົບຮົມ ແລະ ພັດທະນາສີມືໃຫ້ ອັນໂຕນີ້ນີ້ກໍຢາກໃຫ້ມັນສະແດງອອກສອງດ້ານໃຫຍ່ຫັ້ນເນາະ. ນິຍາມນີ້ຢາກໃຫ້ມັນກວມເອົາແນວນັ້ນ ຜູ້ໃຫ້ກັບຜູ້ຮັບ ອັນນີ້ແນວນັ້ນເນາະ. ຢາກໃຫ້ຄົ້ນຄວ້າເບິ່ງຕື່ມ ອັນນີ້ສະເໜີໃຫ້ທາງຄະນະຮັບຜິດຊອບເນາະ ແລກປ່ຽນຄົ້ນຄວ້າເບິ່ງຕື່ມ. ຂ້າພະເຈົ້າສັງເກດເຫັນວ່າອັນທີໜຶ່ງລະແມ່ນ ເປົ້າໝາຍຂອງມັນກະຊັດເຈນນັ້ນແຫຼະ ວ່າເຮົາຢາກເຮັດຫຍັງ ເປົ້າໝາຍຫັ້ນນະ ແລ້ວມັນກະກວ້າງ ກວ້າງແທ້ໆນີ້ແຫຼະ ຈາກໃຫ້ການຊ່ວຍເຫຼືອ ຈາກຊີວິດການເປັນຢູ່ ໄປຮອດການພັດທະນາສີມືແຮງງານ ມັນກະກວ້າງເນາະ ອັນທີໜຶ່ງຫັ້ນນະ. ອັນທີສອງລະແມ່ນ ຮູບການຊ່ວຍເຫຼືອນີ້ກະຄ່ອນຂ້າງຊັດເຈນວ່າຈະຊ່ວຍເຫຼືອຫຍັງແດ່ເນາະ ແຕ່ວ່າຂ້າພະເຈົ້າກໍຍັງສັງເກດເຫັນວ່າມີຫຼາຍອັນທີ່ມັນຍັງຊິມີຄວາມຈຳເປັນຕ້ອງໄດ້ມີບົດແນະນຳເພີ່ມເຕີມຫຼາຍສຳລັບກົດໝາຍສະບັບນີ້. ຄັນເອົາແຕ່ສ່ຳນີ້ນີ້ໄປເຜີຍແຜ່ນີ້ຈະມີຄວາມຫຍຸ້ງຍາກແຫຼະ ເຂົາເຈົ້າຈະຖາມນັ້ນຖາມນີ້ ແລ້ວກໍຊິຕອບຍາກເນາະ. ຈຳເປັນຕ້ອງໄດ້ມີບົດແນະນຳ ຫຼືວ່າລະບຽບສະເພາະເພີ່ມເຕີມຫຼາຍອັນເນາະ. ຊຶ່ງຂ້າພະເຈົ້າສັງເກດໄດ້ວ່າ ອັນທີໜຶ່ງນີ້ແມ່ນລະດັບການຊ່ວຍເຫຼືອກັບໄລຍະການຊ່ວຍເຫຼືອນີ້ກໍບໍ່ເຫັນຊິເວົ້າວ່າ ໂອ້ ຊິໃຫ້ຫຍັງ ໃຫ້ເທົ່າໃດ ໄລຍະຫຼາຍປານໃດ ແຕ່ລະກໍລະນີເປົ້າໝາຍຫັ້ນເນາະ. ອັນສອງມານີ້ ຜູ້ປະຕິບັດໂດຍກົງນີ້ ບາງເທື່ອກໍຍັງບໍ່ແຈ້ງວ່າມັນແມ່ນຂັ້ນບ້ານບໍ່ປະຕິບັດ ຫຼືວ່າກົມມະຫາພາກລົງໄປສາຍຕັ້ງສາຍນີ້ຮັບຜິດຊອບໂດຍກົງບໍ່ ກໍເບິ່ງກຳລັງນີ້ມັນພ້ອມແລ້ວບໍ່ນີ້ ອັນນີ້ກໍບໍ່ແຈ້ງເນາະ. ອັນສາມມາ ແຫຼ່ງທຶນ ແຫຼ່ງທຶນມາຈາກພາກສ່ວນໃດແດ່ ມາຈາກລັດເທົ່າໃດ ມາຈາກສັງຄົມແບບໃດ ເອົາມາໄວ້ໃສ ແລະ ຄຸ້ມຄອງແນວໃດ ໂຕນີ້ກໍບໍ່ແຈ້ງເນາະ. ຮ່າງກົດໝາຍສະບັບນີ້ປະກອບມີ 10 ພາກ 8 ໝວດ 62 ມາດຕາ ໄດ້ກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງ, ຕິດຕາມກວດກາວຽກງານສັງຄົມສົງເຄາະ ເພື່ອເຮັດໃຫ້ວຽກງານດັ່ງກ່າວນີ້ໄດ້ຮັບການຈັດຕັ້ງປະຕິບັດຢ່າງມີປະສິດທິພາບ ແລະ ປະສິດທິຜົນ. ກົດໝາຍວ່າດ້ວຍສັງຄົມສົງເຄາະສະບັບນີ້ ຫາກຖືກຮັບຮອງ ແລະ ປະກາດໃຊ້ ຄາດວ່າຈະເຮັດໃຫ້ມີເຄື່ອງມືການຄຸ້ມຄອງວຽກງານສັງຄົມສົງເຄາະທີ່ມີຜົນບັງຄັບໃຊ້ທົ່ວໄປຢ່າງໜັກແໜ້ນ, ທັງເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານສັງຄົມສົງເຄາະຢູ່ພາຍໃນ ແລະ ສອດຄ່ອງກັບມາດຕະຖານຂອງພາກພື້ນ ແລະ ສາກົນ. ບັນດາອົງການຈັດຕັ້ງລັດ, ອົງການປົກຄອງທ້ອງຖິ່ນ, ພາກສ່ວນທີ່ເຄື່ອນໄຫວວຽກງານສັງຄົມສົງເຄາະ, ກຸ່ມເປົ້າໝາຍສັງຄົມສົງເຄາະມີຄວາມເຂົ້າໃຈ ແລະ ມີສ່ວນຮ່ວມໃນວຽກງານດັ່ງກ່າວນີ້ຫຼາຍຂຶ້ນ.